ດ່ວນ U17 ລາວເຮົາເກືອບຫຼັບ ແຕ່ວ່າກັບມາໄດ້ ເຈີທີມແຂງກໍຍັງບຶກບືນຝ່າຟັນ ຈົນຄວ້າໄຊນັດທີສາມ ເກັບສາມແຕ້ມມາອີກນັດໜຶ່ງ. ສະບາຍດີ FC ແຟນຄລັບ ມາຕິດຕາມຂ່າວສານເລື່ອງລາວບານເຕະ U17 ລາວຂອງພວກເຮົາທີ່ເດີນທາງໄປແຂ່ງຂັນເນາະ ງານບານເຕະຊິງແຊ້ມອາຊີ 2025 ນີ້ ທ່ານຜູ້ຊົມ FC ແຟນຄລັບ ກໍຖືວ່າກາຍເປັນກະແສຮືຮາໄຟແຮງຕໍ່ເນື່ອງຊ່ວງນີ້ເນາະ. ບານເຕະລຸ້ນໃຫຍ່ມັນບໍ່ໄດ້ລຸ້ນ ເຮົາກໍບໍ່ຕ້ອງໄປຫົວຊາ ເຮົາກໍບໍ່ຕ້ອງໄປສົນໃຈ. ລຸ້ນໃດ ຮຸ່ນອາຍຸເທົ່າໃດ ມັນພໍມີຫວັງ ມັນພໍໄດ້ລຸ້ນ ເຮົາກໍຕ້ອງຊົມ ຕ້ອງເຊຍ. ຕອນແລງນີ້ ທ່ານຜູ້ຊົມ FC ແຟນຄລັບ ພວກເຮົາກໍຈະໄດ້ເຫັນຝີໄມ້ລາຍມືຂອງນັກເຕະເຮົາແລ້ວລະ ຕັ້ງແຕ່ສອງນັດທີ່ຜ່ານມາ. ນັດແລກກໍເຈີທີມອ່ອນສຸດໃນການແຂ່ງຂັນລາຍການນີ້ກໍວ່າໄດ້ ກໍຄືນັ້ນກວມ. ສະໄໝກ່ອນນີ້ເກາະກວມນີ້ ທີມຊາດລາວຂອງພວກເຮົານີ້ກໍເຄີຍເສຍໃຫ້ກວມມາຫຼາຍຄັ້ງແລ້ວໃດ໋. ແຕ່ວ່າປັດຈຸບັນນີ້ອັນດັບໂລກຂອງລາວຂອງພວກເຮົາກໍຄືຂີ້ຮ້າຍຂຶ້ນ ຂີ້ຮ້າຍຂຶ້ນ. ແຕ່ບາງທີມບໍ່ສົມຄວນທີ່ຈະຊະນະ ເຮົາກໍຊະນະມາໄດ້, ບາງທີມຄວນຈະຊະນະ ເຮົາສຳຜັດວ່າເສຍໃຫ້ກໍມີທີ່ຜ່ານມາ. ແລ້ວບາດນີ້ຝີໄມ້ລາຍມືເນາະ U17 ຂອງພວກເຮົານີ້ ຫຼາຍຄົນກໍຄອມເມັນມາບອກວ່າ ຄົນທີ່ມາຄຸມ U17 ຄັ້ງນີ້ ກໍຄືໂຄ້ດຂອງ WIG ນາຄາ ວ່າຊັ້ນເດ້. ສົມພໍດອກ ຝີໄມ້ລາຍມືນັກເຕະຂອງພວກເຮົາຈຶ່ງປ່ຽນຈາກໜ້າມືເປັນຫຼັງມືທັນທີ. ມີການແທງທະລຸ ມີການຫຼິ້ນແບບຄືເກມເປັນເກມແມ. ແຕ່ວ່ານັດນີ້ນີ້ນະ ຫືດຂຶ້ນຄໍ ທ່ານຜູ້ຊົມ ຫືດຂຶ້ນຄໍ ແລະ ຂ້ອຍຂໍເຕືອນເອົາໄວ້ເລີຍວ່າ ຮີບປັບປຸງແກ້ໄຂຮີບດ່ວນ. ອີກສອງນັດທີ່ຈະເຈີນີ້ ງານຫີນກວ່ານີ້ຫຼາຍເທົ່າ, ໂດຍສະເພາະຄືເຢເມນ ແລະ ເຈົ້າພາບນີ້ ຝີໄມ້ລາຍມືກໍອາດຈະອ່ອນກວ່າເຢເມນ, ແຕ່ວ່າເຂົາເຈົ້າເປັນເຈົ້າພາບ, ເຂົາເຕະຢູ່ບ້ານເຂົາເນາະ, ມີກຳລັງວັງຊາ, ມີແຮງຜັກດັນ, ມີກຳລັງໃຈ, ເຜີໆຄົນຈະເຂົ້າໄປຊົມຫຼາຍຢູ່. ແຕ່ຖ້າກໍລະນີວ່າທີມຊາດລາວຂອງເຮົາຜ່ານອີກນັດໜຶ່ງນະ, ກໍນັ້ນໝາຍຄວາມວ່າມີໂອກາດ 90 ເປີເຊັນທີ່ລາວເຮົາຈະຜ່ານເຂົ້າໄປຫຼິ້ນຮອບຕໍ່ໄປ. ຍົກຕົວຢ່າງວ່າ ນັດນີ້ເຮົາກໍຊະນະ, ເຮົາເກັບໄດ້ພຽງແຕ່ສອງແຕ້ມ. ປັດຈຸບັນນີ້ບວກໃສ່ຕົວເກົ່າ ລູກຍິງຂອງເຮົາເນາະ 13 14 15 ໄດ້ 15 ລູກ. ລູກໄດ້ເສຍຄືເປັນສອງລູກເນາະ, ປັດຈຸບັນນີ້ລູກໄດ້ເສຍເປັນສອງລູກ. ຄືຄະແນນເຮົານີ້ກັບອັນນ່າເຢເມນນີ້ຄືສ່ຳກັນນະ, ເທົ່າກັນ ກ່ອນໜ້ານີ້ນະ ເທົ່າກັນ ແລະ ລູກໄດ້ເສຍກໍຄືວ່າສ່ຳກັນແມ່ນບໍ່? ແຕ່ຖ້າກໍລະນີວ່າເຢເມນແຂ່ງມື້ນີ້ ບັງເອີນວ່າຍິງໄດ້ຫຼາຍກວ່າລາວເຮົາ ແລະ ເກັບໄດ້ສາມແຕ້ມ, ນັ້ນໝາຍຄວາມວ່າລາວເຮົາຈະກາຍມາເປັນອັນດັບສອງຂອງກຸ່ມທັນທີ. ນັດຕໍ່ໄປນັ້ນໝາຍຄວາມວ່າຈັ່ງໃດ? ລາວເຮົາຕ້ອງຍິງໃຫ້ມັນໄດ້ຫຼາຍທີ່ສຸດ. ເພາະຫຍັງ? ເພາະວ່າເຢເມນນີ້ຈະເຈີທີມອ່ອນລົງ ອ່ອນລົງໃດ໋ ເຢເມນນະ. ຈະເຈີກວມ ເຈີກຳປູເຈຍເຫຼົ່ານີ້ ເຢເມນກໍຕ້ອງຍິງຖະຫຼົ່ມທະລາຍຢູ່ແລ້ວ. ໂອກາດທີ່ລາວເຮົາຈະເຂົ້າຮອບນີ້ ກໍຍັງມີຄວາມຫວັງຢູ່ທ່ານຜູ້ຊົມ. ຂໍພຽງແຕ່ວ່ານັດຕໍ່ໄປນີ້ໃຫ້ເຮົາຊະນະ ແລ້ວໄປວັດກັນກັບເຢເມນ. ຖ້າເຮົາສາມາດຊະນະເຢເມນ ເຮົາຈຶ່ງຈະໄດ້ເຂົ້າຮອບ. ຄັນຖ້າເຢເມນແຂ່ງມື້ນີ້ແລ້ວຊະນະນະ. ແຕ່ຄັນຖ້າມື້ນີ້ເຢເມນສະເໝີ ນັ້ນໝາຍຄວາມວ່າລາວເຮົາກໍຈະນຳໂດ່ງເຂົ້າໄປຫຼາຍເຕີບ. ແລ້ວມາເບິ່ງເກມການຫຼິ້ນທ່ານຜູ້ຊົມ, ມັນອຶດອັດບໍ່? ອຶດອັດ. ມື້ນີ້ຄືລາວເຮົານີ້ມັກໄປເສຍບານຢູ່ເຄິ່ງສະໜາມ. ໄດ້ບານລະເສຍ ໄດ້ບານລະເສຍ. ຮູບແບບການຫຼິ້ນມື້ນີ້ນີ້ບໍ່ແຕກຕ່າງຈາກຊຸດໃຫຍ່ເລີຍ. ຊຸດໃຫຍ່ຂອງເຮົາຄືກັນ, ໄດ້ບານປຶບ ສົ່ງປັບກະເສຍປຶບ ສົ່ງປັບເສຍປຶບເນາະ. ຄືການຄອງບານນີ້ ທີມປາກີສະຖານເນາະ ຄືທີມເຂົານີ້ຄອງບານຫຼາຍກວ່າເຮົາໄດ້ຢ່າງຊັດເຈນ, ເຮົາເບິ່ງເຫັນໄດ້ຢ່າງຊັດເຈນເລີຍລະ. ຂະໜາດເຈີທີມແບບນີ້ເຮົາຍັງຟືດແລ້ວ, ແລ້ວຈະໄປເຈີກັບທີມຂອງເຈົ້າພາບຄີກິສະຖານບໍ ແລ້ວກໍຊິໄປເຈີກັບເຢເມນ. ໂອ້ ຂ້ອຍຄິດວ່າງານຫີນ. ແຕ່ສຳລັບໂຕຂອງຂ້ອຍນີ້ນະ ລາວເຮົາຄວ້າໄຊຊະນະສາມນັດ ກໍຄືວ່າມັນໄກເກີນຝັນລະເດ້, ມັນໄກເກີນຝັນ ມັນໄກເກີນຝັນ. ແຕ່ເອົາອີກຕື່ມ ໃຫ້ມັນຝັນອີກຈັກຕື່ນໄດ້ບໍ່? ນັດຕໍ່ໄປນີ້ຕ້ອງໃຫ້ມັນຊະນະ. ຈະຊະນະໜ້ອຍຊະນະຫຼາຍຄ່ອຍວ່າກັນ. ແລ້ວນັດສຸດທ້າຍໄປບວກກັນກັບເຢເມນ ບໍ່ມີຫຍັງໄດ້ເສຍແລ້ວ ຊັດກັນໃຫ້ມັນເຕັມທີ່. ແຕ່ວ່າຜົນບານນີ້ຄ່ອຍໄປຊອກເບິ່ງ ເຢເມນມື້ນີ້ຈັກເຕະບໍ່ເຕະ ບໍ່ເຫັນຜົນອອກມາເທື່ອ. ຄັນເຕະ ຄັນຂໍໃຫ້ເຢເມນມື້ນີ້ສະເໝີວ່າຊີ້ ໂອ້ຍ ລາວເຮົາສະບາຍໃຈນຳໂດ່ງເລີຍ. ແລ້ວມື້ສຸດທ້າຍກໍໄປວັດກັນກັບເຢເມນ ກະຄ່ອຍໄປສ່ຽງດວງເອົາ. ເພາະສະນັ້ນແລ້ວ ເຖິງແມ່ນວ່າເຮົາບໍ່ທັນໄດ້ເຂົ້າຮອບ ເຖິງແມ່ນວ່າເຮົາຍັງບໍ່ທັນໄດ້ຖ້ວຍລາງວັນ ແຕ່ອັນນີ້ກໍຄືຄວາມພາກພູມໃຈ ຄວາມພາກພູມໃຈ. ບານເຕະລາວຂອງພວກເຮົາກໍຖືວ່າມີຄວາມພັດທະນາ ມີການພັດທະນາຫຼາຍເຕີບ. ຢາກໃຫ້ລຸ້ນອາຍຸແກ່ກວ່ານີ້ມາເບິ່ງເປັນບົດຮຽນ ໂດຍສະເພາະຄືລຸ້ນ 18 19 ລຸ້ນອາຍຸ 20 ປີ 22 ປີ ໃຫ້ເບິ່ງເອົາເປັນບົດຮຽນເນາະ ໃຫ້ມັນໄດ້ຄືລຸ້ນນ້ອງອາຍຸ 17 ປີນີ້ ເພື່ອວ່າພັດທະນາບານເຕະຂອງລາວຂອງພວກເຮົາໃຫ້ມັນໄປຮອດເນາະ ໃຫ້ມັນໄປຮອດຝັ່ງຝັນ. ຖາມວ່າຄັນນັດໜ້ານີ້ເຮົາຊະນະນີ້ ໂອກາດຈະເຂົ້າຮອບນີ້ມີ 90 ເປີເຊັນເດີ ນັດໜ້າຄັນເຮົາຊະນະ 90 ເປີເຊັນເລີຍ. ຈົ່ງໄວ້ 10 ເປີເຊັນນີ້ ເຮົາໄປວັດກັນກັບທີມສຸດທ້າຍ ອາດຈະເປັນທີມເຢເມນ. ຄັນຖ້າເຮົາເສຍ ເຮົາກໍຕົກຮອບທັນທີ ເພາະວ່າເຂົາເຈົ້າເອົາແຕ່ແຊ້ມກຸ່ມ 40 ກວ່າປະເທດ ທ່ານຜູ້ຊົມ ເອົາແຕ່ແຊ້ມກຸ່ມເຂົ້າໄປ. ໂອ້ຍ ຄືບໍ່ເອົາສອງທີມເຂົ້າໄປ? ຄັນກໍລະນີວ່າເອົາສອງທີມເຂົ້າໄປ ໂອກາດລາວເຮົາຈະໄດ້ເຂົ້າຮອບນີ້ຄື 99 ເປີເຊັນນະ 99 ເປີເຊັນໃດ໋. ຢາກໃຫ້ປັບປ່ຽນ ກໍມີ FC ແຟນຄລັບສົ່ງຄອມເມັນມາຫຼາຍຢູ່ ຢາກໃຫ້ປັບປ່ຽນລາວເຮົາເນາະ ພະຍາຍາມສົ່ງບານໃຫ້ໄວເນາະ ແລ້ວກໍຈັບບານໃຫ້ຢູ່. ຄືບາງຄັ້ງນີ້ ທີ່ຜ່ານມາເຮົາເຈີແຕ່ທີມຈາກລັກສະນະຄືທີມອ່ອນໆ ບັດມາເຈີກັບທີມມື້ນີ້ ເຫັນໄດ້ຢ່າງຊັດເຈນເລີຍ ສົ່ງບານຊ້າ ເຂົາຕັດບານ ເຂົາແຍ່ງບານ ເຂົາຍາດບານຈາກຕີນຕົນເອງໄປໄດ້ງ່າຍດາຍເລີຍ. ແຕ່ວ່າເຮົາໂຊກດີຊື່ໆ ວ່ານັດນີ້ນີ້ ເຮົາໄດ້ລູກແລກນະ ໄດ້ໄວເກີນເຫດ ໄດ້ໄວ ເຮົາໂຊກດີຄືເຮົາໄດ້ໄວ. ຫຼັງຈາກນັ້ນລະກະປາກິສະຖານບຸກເອົາ ບຸກເອົາ ບຸກເອົາ ຈົນມາຍິງຈົນໄດ້ລູກຕີສະເໝີນະ ເພາະປ່ອຍໃຫ້ເຂົາບຸກ ເພາະວ່າບໍ່ແມ່ນປ່ອຍດອກ ເຮົາກໍຂຶ້ນບໍ່ໄດ້ເດ້ ເຮົາຂຶ້ນບໍ່ໄດ້ ຈົນວ່າເຮົາມາໄດ້ລູກສຸດທ້າຍຄືລູກຈຸດໂທດ. ຄັນກໍລະນີວ່າເຮົາບໍ່ໄດ້ລູກຈຸດໂທດກໍຄື ໂອກາດສະເໝີມີສູງ ແລະ ໂອກາດທີ່ເຂົາຈະຍິງນຳກໍມີຫຼາຍ ເພາະເຂົາບຸກ ບຸກ ບຸກ. ແຄ່ປາກິສະຖານຍັງສ່ຳນີ້ ນັດຕໍ່ໄປເຈີຊຶກໜັກ. ແຕ່ຂໍໃຫ້ທີມຊາດລາວ U17 ຂອງເຮົາ ຂໍໃຫ້ມັນຜ່ານນັດທີ່ຈະມາເຖິງນີ້ໃຫ້ມັນໄດ້ ໄປວັດກັນກັບທີມສຸດທ້າຍ ຈະໄດ້ຈະເສຍກະບໍ່ເສຍດາຍ. ຕິດຕາມຕອນຕໍ່ໄປ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດຄລິບດີໆແບບນີ້ຕະຫຼອດໄປ. ທີ່ສຳຄັນ ໃຜມີຄຳຕຳໜິຕິຊົມ ຢາກແນະນອກແນະນຳທີມຊາດຊຸດນີ້ ກໍສາມາດສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ ສະບາຍດີ.